ທ່ານ ເພັງ ເພີນຈິດ ປະທານກວດກາພັກລັດເມືອງປາກກະດິງ, ປະທານຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງ ໄດ້ໃຫ້ສຳພາດໃນວັນທີ 3 ຕຸລາ 2025 ນີ້ວ່າ ສະພາບນ້ຳຖ້ວມຢູ່ບັນດາແປດບ້ານລຸ່ມເຂື່ອນໄຟຟ້ານ້ຳເທີນ 1 ແມ່ນເກີດຂຶ້ນໃນລະຫວ່າງວັນທີ 29 ກັນຍາ ຫາທີ 1 ຕຸລາ 2025 ເນື່ອງຈາກໄດ້ຮັບຜົນກະທົບຈາກພາຍຸບົວລອຍ. ເລີ່ມແຕ່ວັນທີ 28 ກັນຍາ ບວກໃສ່ກັບການເປີດປະຕູລະບາຍນ້ຳອອກຈາກເຂື່ອນໄຟຟ້ານ້ຳເທີນ 1 ເຮັດໃຫ້ນ້ຳກະດິງໄດ້ຍື່ງຂຶ້ນຖ້ວມເຮືອນຊານບ້ານຊ່ອງຂອງປະຊາຊົນ ເຖິງຂັ້ນໄດ້ຍົກຍ້າຍເຄື່ອງເຮືອນ ແລະ ທີ່ຢູ່ອາໄສ, ເນື້ອທີ່ທຳການຜະລິດ ແລະ ສັດລ້ຽງຖືກນ້ຳຖ້ວມຕາຍ ແລະ ເສຍຫາຍຫຼາຍ. ເສັ້ນທາງບາງຈຸດບໍ່ສາມາດສັນຈອນໄປໄດ້. ຜ່ານການສຳຫຼວດຕົວຈິງເຫັນວ່າ ບ້ານທີ່ໄດ້ຮັບຜົນກະທົບຫຼາຍມີສີ່ບ້ານຄື ບ້ານໂພນຈະເລີນ ຖືກນ້ຳຖ້ວມ 419 ຫຼັງຄາເຮືອນ, ບ້ານຫາດຊາຍຄຳ ຖືກນ້ຳຖ້ວມ 42 ຫຼັງຄາເຮືອນ, ບ້ານດອນໄຊ ຖືກນ້ຳຖ້ວມສີ່ຫຼັງຄາເຮືອນ ແລະ ບ້ານປາກປາງ ຖືກນ້ຳຖ້ວມ 35 ຫຼັງຄາເຮືອນ. ປະຊາຊົນໄດ້ຮັບຜົນກະທົບມີ 2,500 ກວ່າຄົນ. ຕໍ່ກັບສະພາບການດັ່ງກ່າວນັ້ນ, ໃນຄືນຂອງວັນທີ 29 ກັນຍາ ຫາວັນທີ 1 ຕຸລາ 2025 ການນຳພັກລັດຂັ້ນເທິງ ແລະ ຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງ ກໍໄດ້ສົມທົບກັບກຳລັງ ປກສ, ປກຊ ແລະ ເຂື່ອນໄຟຟ້ານ້ຳເທີນ 1 ຊ່ວຍເຫຼືອອົບພະຍົບພໍ່ແມ່ປະຊາຊົນຈຳນວນໜຶ່ງມາພັກຢູ່ສະໂມສອນໃຫຍ່ຂອງເມືອງ ແລະ ພໍ່ແມ່ປະຊາຊົນຈຳນວນໜຶ່ງກໍໄດ້ເຄື່ອນຍ້າຍໄປພັກຢູ່ນຳພີ່ນ້ອງ. ນອກຈາກການຍົກຍ້າຍທີ່ຢູ່ອາໄສແລ້ວ, ກໍຍັງໄດ້ນຳເອົາເຄື່ອງອຸປະໂພກແຈກຢາຍໃຫ້ພໍ່ແມ່ປະຊາຊົນເປັນການຊ່ວຍເຫຼືອສຸກເສີນ. ຈົນມາຮອດເວລາປະມານ 16 ໂມງຂອງວັນທີ 1 ຕຸລາ 2025 ລະດັບນ້ຳກໍໄດ້ຫຼຸດລົງສູ່ລະດັບປົກກະຕິ ແລະ ໃນໄລຍະນີ້ກໍໄດ້ມີທີມງານລົງສຳຫຼວດປະເມີນຜົນເສຍຫາຍຕົວຈິງຈາກນ້ຳຖ້ວມໃນຄັ້ງນີ້ ເພື່ອໃຫ້ການຊ່ວຍເຫຼືອຟື້ນຟູຊີວິດການເປັນຢູ່ຂອງພໍ່ແມ່ປະຊາຊົນໃຫ້ກັບເຂົ້າສູ່ສະພາບປົກກະຕິ. ສຳລັບໄພນ້ຳຖ້ວມຢູ່ເມືອງປາກກະດິງ ນັບແຕ່ວັນທີ 29 ເນາະ ກໍຖືວ່າພາຍຸບົວລອຍໄດ້ພັດເຂົ້າມາເມືອງຂອງພວກເຮົາ ກໍເຮັດໃຫ້ມີຝົນຕົກໜັກ. ນັບແຕ່ວັນທີ 29 ຫາວັນທີ 1 ຖືວ່າຝົນຕົກໜັກຫຼາຍ ກໍເຮັດໃຫ້ມີນ້ຳຖ້ວມ ເປັນຕົ້ນແມ່ນແປດບ້ານລຸ່ມເຂື່ອນ ແຕ່ມີຜົນກະທົບໜັກ. ຜ່ານການສຳຫຼວດຕົວຈິງກໍແມ່ນມີບ້ານໂພນຈະເລີນ, ບ້ານຫາດຊາຍຄຳ, ບ້ານດອນໄຊ ກັບບ້ານປາກປາງ. ແຕ່ວ່າໜັກກວ່າໝູ່ແມ່ນບ້ານໂພນຈະເລີນ. ຕໍ່ສະພາບການດັ່ງກ່າວ, ຄະນະນຳ ແລະກະຄະນະຮັບຜິດຊອບໄພພິບັດຂັ້ນເມືອງ ໄດ້ສົມທົບກັບເຂື່ອນ ໄດ້ອົບພະຍົບພໍ່ແມ່ປະຊາຊົນໃນຄືນວັນທີ 29 ຫາວັນທີ 1 ໂດຍສົມທົບກັບກຳລັງ ປກສ, ປກຊ ໄດ້ອົບພະຍົບພໍ່ແມ່ປະຊາຊົນ, ແຕ່ວ່າປະຊາຊົນຈຳນວນດັ່ງກ່າວກໍແມ່ນໄປຢູ່ສູນ ເປັນຕົ້ນແມ່ນສະໂມສອນທີ່ວ່າເມືອງໄດ້ກຳນົດເປັນສູນພັກພິງຂອງປະຊາຊົນ ແລະ ພໍ່ແມ່ປະຊາຊົນຈຳນວນໜຶ່ງກໍໄປຢູ່ນຳພີ່ນ້ອງເນາະ. ຜ່ານການຈັດຕັ້ງປະຕິບັດມາເຖິງປັດຈຸບັນ ຖືວ່າແລງຈົນຮອດແລງວັນທີ 1 ປະມານ 4 ໂມງ ຖືວ່ານ້ຳມັນລົງສູ່ປົກກະຕິ ແລະ ນອກຈາກນັ້ນ ຕໍ່ສະພາບການດັ່ງກ່າວ ຄະນະນຳຂອງເມືອງກໍໄດ້ສົມທົບກັບນ້ຳເທີນ ກໍໄດ້ມີຖົງຍັງຊີບເນາະ ປະມານ 600 ກວ່າຖົງມາຢາຍໃຫ້ພໍ່ແມ່ປະຊາຊົນ ແລະ ກໍນ້ຳດື່ມ. ນອກຈາກນັ້ນ ຄະນະນຳຂອງແຂວງ ອົງການຈັດຕັ້ງສັງຄົມກໍໄດ້ໃຫ້ການຊ່ວຍເຫຼືອຫຼາຍພາກສ່ວນ, ພວກເຮົາກໍໄດ້ແຈກຢາຍໃຫ້ພໍ່ແມ່ປະຊາຊົນຈຳນວນເກືອບຢາກທົ່ວເຖິງເນາະ ແລະ ນອກຈາກນັ້ນ ແລະ ໃນໄລຍະນີ້ພວກເຮົາກໍໄດ້ລົງສຳຫຼວດ ເອົາທີມງານລົງສຳຫຼວດຄວາມເສຍຫາຍຂອງເຮືອນພໍ່ແມ່ປະຊາຊົນນັ້ນ ເປັນຕົ້ນແມ່ນເຮືອນຊານບ້ານຊ່ອງບໍ ວັດຖຸອຸປະກອນພາຍໃນເຮືອນ ແລະກະເຄື່ອງປູກຂອງຝັງ. ພວກເຮົາມີທີມງານລົງສຳຫຼວດ ເພື່ອຈະໄດ້ປະເມີນຄວາມເສຍຫາຍທັງໝົດຢູ່ສາມສີ່ບ້ານນັ້ນ ແລະ ນອກຈາກນັ້ນ ສະເພາະບ້ານໂພນຈະເລີນກໍແມ່ນມີຢູ່ປະມານ 419 ຄອບຄົວ ທີ່ວ່າຖືກນ້ຳຖ້ວມ ແລະ ບ້ານຫາດຊາຍຄຳກໍມີຢູ່ 42 ຄອບຄົວ ແລະ ບ້ານປາກປາງກໍມີຢູ່ 35 ຄອບຄົວ ແລະ ກໍບ້ານດອນໄຊກໍມີຢູ່ສີ່ຄອບຄົວເນາະ. ຄະນະນຳຂອງພວກເຮົາກໍບໍ່ໄດ້ນິ່ງນອນໃຈ, ສົມທົບກັບນ້ຳເທີນກໍໄດ້ເອົາໃຈໃສ່ຊ່ວຍເຫຼືອ ເພື່ອໃຫ້ການຊ່ວຍເຫຼືອເບື້ອງຕົ້ນເນາະ ໃຫ້ທ່ວງທັນກັບເວລາ ໃຫ້ພໍ່ແມ່ປະຊາຊົນອຸ່ນຢ່ຽນອຸ່ນທ່ຽງ ແລະ ກະຊອກທຸກວິທີທາງເພື່ອຟື້ນຟູຊີວິດການເປັນຢູ່ຂອງພໍ່ແມ່ປະຊາຊົນໃຫ້ເຂົ້າສູ່ສະພາບປົກກະຕິເນາະ. ກະຊິມີແນວນັ້ນນະ. ຂໍຂອບໃຈ.